ສະບາຍດີ ແລະ ສະຫວັດດີພີ່ໆ FC ທຸກຄົນ ທັງຝັ່ງໄທ ຫຼື ຝັ່ງລາວ ຫຼືວ່າຕ່າງປະເທດເນາະ. ມື້ນີ້ພົບກັບຊ່ອງນ້ອງເອິນສາວລາວຄືເກົ່າ ມາພ້ອມກັບສາວຍິງລີ ຍິງລີສາວລາວເນາະ ສອງສາວຊິພາກັນໄປຫາຂຸດມັນ ອັນສາຄູເນາະ ອັນແມ່ສາວຍິງເພິ່ນປູກໄວ້ ແຕ່ວ່າສາວຍິງຊິເປັນຄົນໂຄ່ນກັບສາວເອິນ ລັກ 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 ລັກວ່າ ຄັນຂອງບໍ່ລັກມັນບໍ່ແຊບ ພີ່ນ້ອງ. ແມ່ນ ພາໄປເບິ່ງກັນເດີວ່າຊິໄດ້ໜ້ອຍໄດ້ຫຼາຍສ່ຳໃດເນາະ. ໄປ ນີ້ທຸກຄົນ ມາຮອດແລ້ວ ຕອນນີ້ສາວຍິງເພິ່ນກະກຳລັງເລີ່ມໂຄ່ນ. ໂອ້ໂຫ ຫົວໃຫຍ່ຫຼືບໍ່? ເບິ່ງໝານ້ອຍ ເປັນຈັ່ງໃດ ດຶງຂຶ້ນກ່ອນ. ຫົວໃຫຍ່ຢູ່ໃດ໋ພີ່ນ້ອງ ຫົວໃຫຍ່ຢູ່ທຸກຄົນ. ເບິ່ງ ຂ້ອຍຊິດຶງເອົາໂຕຢູ່ລຸ່ມກ່ອນ. ໂອ້ ບໍ່ໄດ້ລະ. ໂອ້ ບໍ່ໄດ້ຊ້ຳ ມັນໂຕນີ້ນະ ບໍ່ໄດ້ບໍ່? ໃຫຍ່ເຮີ້ຍ. ໄດ້ບໍ່? ບໍ່ໄດ້. ງັດ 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 ງັດບໍ່? ງັດ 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 ງັດ. ນີ້ໝາຫົວໃຫຍ່ອັນນີ້ພີ່ນ້ອງ ບັກໃຫຍ່ນະ ໝາກະສອກຄືເກົ່ານີ້. ເທີມາທຳໄມອີຕູບ? ເຮັດໄດ້ບໍ່? ບໍ່ຮູ້ ເບິດແລ້ວມັ້ງ ເບິດແລ້ວ. ຂຸດມາແລ້ວກໍຖົມຕໍ່ ເຫງົາບໍ່ໃຫຍ່ປານໃດພີ່ນ້ອງ ໄດ້ສ່ຳນີ້ ຄັນເຫງົາໃຫຍ່ຊິໄດ້ກວ່ານີ້ ຖົມລົງອີກ. ເຫງົາແລກໄດ້ນີ້ພີ່ນ້ອງ ກໍຖືວ່າໄດ້ຢູ່ສ່ຳນີ້ເນາະ. ໄປເບິ່ງເຫງົາທີສອງທຸກຄົນ ມີຈັກຕົ້ນຈັກເຫງົາ? ສາມສີ່ ຫົກ ຫົກພີ່ນ້ອງ. ພໍ່ສາວຍິງເພິ່ນມາຕັດໃບໄຜ່ອັນນີ້ລົງ ໃບໄຜ່ອັນຫຍັງເກາະ ໃບໄຜ່ລ້ຽງນ້ອງບໍ ສາວຍິງ? ມາຖົມໄວ້ ແລ້ວພາກັນຮື້ອອກ. ມາເບິ່ງອີກເຫງົາທີສອງພີ່ນ້ອງ ເພິ່ນຊິຂຸດເຫງົາທີສອງ ບໍ່ຮູ້ວ່າຫົວມັນຊິໃຫຍ່ຫຼືບໍ່. ມັນເນົ່າກໍມີເດ້. ເປັນຈັ່ງໃດ? ນີ້ ມັນເນົ່ານຳບໍ່ຊິ ມັນກໍດິນຈາກອັນນັ້ນແຫຼະເນາະ ດິນແໜ້ນເນາະ ດິນແໜ້ນ. ບໍ່ຢາກເປັນຕົວນັ້ນຕົວນີ້ນະ ບໍ່ເປັນທອງເອົາແລ້ວ. ອຸ້ຍ ມັນເນົ່າເກີນ. ອັນນີ້ເຫງົາທີສອງນີ້ພີ່ນ້ອງ. ເຫງົາອັນທີສອງກໍບໍ່ຢາກປານໃດເນາະ. ອັນມັນອັນນີ້ນະ ຈັກເຂົາຂາຍແນວໃດ ເປັນກອງເນາະ ເຮັດເປັນກອງ ເປັນກອງ. ແມ່ນ ຢູ່ຝັ່ງໄທນະກໍເອີ້ນຄືກັນຢູ່ເນາະ ມັນສາຄູ. ຊົມໄວ້ກ່ອນເນາະ ທີ່ໄຫນ. ມາເບິ່ງກັນເລີຍ ເຫງົາທີສາມ ມີສອງສາມກໍ ສີ່ກໍນີ້ແຫຼະ ຈັກກໍຈັກເຫງົາ ພາກັນເອີ້ນກໍໄດ້. ເຮັດບໍ່ເປັນເນາະ ເຫັນບໍ່ມີເດ້ເທີ. ກຳລັງເນາະ. ອຸ້ຍ ມັນເນົ່າ ຍັງຄືເນົ່າບໍ? ມັນໄປບໍ່ໄດ້ຈັກເນາະ. ຈັກ ຢ້ານແບບວ່າມັນລົງເລິກຫຼາຍບໍ່ໄດ້ ແລ້ວກໍມັນກໍຢາກເນົ່າ. ມີແຕ່ຫົວເນົ່າເນາະ ບໍ່ໄດ້ບໍ່ ແມ່ນຫວາ ເນົ່າເບິດຕົວນີ້ເນາະ. ອງເຮົາຄືເກົ່າອີກ ໂອ້ ເສຍດາຍເນາະ. ກຳລັງຊິວ່າ ຫົວບັກໃຫຍ່ເລີຍວ່າເນົ່າຈ້ຳ. ໄດ້ເຫງົາຕົວນີ້ມາຕົວ. ຢູ່ນີ້ພົນດີເດ້ ມັນໜາວບໍ່ເນາະ. ເປັນຈັ່ງໃດແຫຼະ ຂ້າພະເຈົ້າຄືກັນພີ່ນ້ອງ. ມາເບິ່ງເຫງົາອີກຕົວນີ້ເນາະ. ເຫງົາຕົວນີ້ນະ ມີຮອຍກົ້ນບໍ່? ເອີ ຮອຍກົ້ນ. ເຂົາແມ່ເຈົ້າກົ້ນບໍ່ເຈົ້າ? ມັນເປັນຫົວຢູ່ ແຕ່ວ່າມັນບໍ່ໃຫຍ່ເນາະ. ຫົວບໍ່ໃຫຍ່ບໍ່ໄດ້ຄັບ. ໂອ້ຍ ສຽມກະຫຼອນພີ່ນ້ອງເອີຍ. ມາເຮືອນລະພີ່ນ້ອງ ໄດ້ສອງກໍໜຶ່ງ ສາມກໍ ສີ່ກໍນະ ມັນບໍ່ຢາກເປັນຫົວ ລະກະເປັນຢູ່ ແຕ່ວ່າກະເນົ່ານຳພີ່ນ້ອງ. ໄດ້ຊ່ຳນີ້ເນາະ ກະເລີຍໄດ້ຊ່ຳນີ້ ດຽວຊິມາຫາລ້າງ ລະກະຕົ້ມກິນພີ່ນ້ອງ. ໃຫ້ສະເອີນເປັນຄົນລ້າງ. ເອົາຊິປອກໃຫ້ພີ່ນ້ອງ ປອກເປືອກບໍ? ປອກເປືອກ. ແມ່ນຕິສະເອີນ? ກະໄດ້ວ່າລ້າງໂລດ ເຮົາໄປປອກເອົາເອງກະໄດ້ ບໍ່ແມ່ນບໍ? ຮະ? ປອກບໍ? ເຮົາໄປຕົ້ມຈັງລະຈັງລະບໍ? ໄດ້ ບໍ່ຈັກແຫຼະ. ບໍ່ເຄີຍເດ້ພີ່ນ້ອງ. ບໍ່ເຄີຍກິນ. ເຄີຍແຕ່ໄດ້ກິນໂລດຫັ້ນເດ້. ເນາະ. ຄືວ່າແຊບ ມັນກະບໍ່ຮ້ອນ. ປອກຄືເຈົ້າປອກຫັ້ນແຫຼະ. ເອົາໝໍ້ມາແດ່ ຂ້ອຍລືມແລ້ວເດ້ ໝໍ້ເຮົາກະຕັ້ງໄວ້ໃນຫັ້ນ. ໝໍ້ນ້ອຍໆນະ ເອີ ພໍດີເຕັມໝໍ້ນະ. ໂຕໃຫຍ່ ໂຕຊີ້ໃຫຍ່ໆເດ້ ຊິໃສ່ແນວໃດ? ກະຫັກອອກໂຕຍາວໆ ມັນນະ ຊິໄວ້ຫຍັງກະດອກກະເດຍແທ້ ກິນໄດ້ນີ້ນະ ເອີ. ປອກເອົາກະໂລດນັ້ນເນາະ. ເອີ ປອກໂລດ. ເຫັນສະເອີນເປັນຄົນປອກ ຄົນລ້າງ ຄົນປອກຄົນລ້າງ. ຕອນຂຸດມັນສະເອີນຂຸດ ເພິ່ນປອກແລ້ວສະເອີນປອກ ປ່ຽນກັນພີ່ນ້ອງ. ໜ້າທີ່ບໍ? ໜ້າທີ່ໃຜມັນ. ແບ່ງໜ້າທີ່ກັນລຽບຮ້ອຍແລ້ວເດ້ພີ່ນ້ອງ. ແບ່ງໄວ້ລຽບຮ້ອຍ ບໍ່ທັນໄດ້ເວົ້າກັນ ແຕ່ວ່າຄິດໃນໃຈເອົາເອງພີ່ນ້ອງ. ສະເອີນເປັນຄົນຄິດດອກ ແຕ່ສາວຍິງຍັງບໍ່ໄດ້ຄິດອີ່ຫຍັງ ແຕ່ເພິ່ນເປັນຄົນຄິດ ເພິ່ນເປັນຄົນເຮັດເອງເພິ່ນ. ສາວຍິງມາທັງຂຸດ ທັງໄປດັງໄຟ ແລ້ວກະເຊີນໃຫ້ມາລ້າງພີ່ນ້ອງ. ໄຟກະດັງໄປໄວ້ ບໍ່ຮູ້ຊິຕິດຫຼືບໍ່. ສາວຍິງແຊບບໍ່? ຢ່າ ແມ່ເຮົາກະບໍ່ກິນນຳຈັບ. ປາ ຕາຊິເອົາທ້ອງມາໃສ່ນຳ ມາໃສ່ນຳມັນ. ດີແລ້ວທີ່ໄດ້ບໍ່ຫຼາຍນະ ເຊີນນະ. ຄັນໄດ້ຫຼາຍຊິບໍ່ມີທ້ອງໃສ່ ຍັງອີ່ມປາຢູ່ ຍັງອີ່ມກິນເຂົ້າມື້ເວັນ. ປາ ຕ້ອງກິນຫຼາຍອີ່ຫຼີ ສອງຄົນກັບສະເອີນ. ແມ່ນ ແຕ່ວ່າ ອັນ ບໍ່ໄດ້ພໍ້ກັບສາວຍິງດົນນັ້ນເດ້ພີ່ນ້ອງ. ເຫັນກັນແລ້ວກະກິນເຂົ້າ ພາກັນກິນເຂົ້າຫຼາຍ ກິນເຂົ້າແຊບ. ສາວຍິງວ່າເມືອອັນບ້ານອັນແມ່ເຖົ້າເພິ່ນກະກິນເຂົ້າບໍ່ຄ່ອຍແຊບນະ ບໍ່ຄຸ້ນເຄີຍເດ້ ແຕ່ວ່າດົນໆເມືອເທື່ອເດ້. ແມ່ນ ປີລະເທື່ອຊ້ຳ. ແບບວ່າເຮົາບໍ່ຊິນກັບທາງນັ້ນນະ. ແມ່ນ. ເຮົາຊິນຢູ່ກັບທາງນີ້ ເພາະວ່າເຮົາຢູ່ທາງນີ້ ປີລະເທື່ອ ແຕ່ກະບໍ່ເຄີຍເມືອດົນຫັ້ນນະ ເຊີນເມືອດຳລະມື້ ແບບວ່າເມືອແຕ່ຍາມເທດສະການ ແລະ ເມືອສົງ ເມືອຫົດ ເມືອສົງເພິ່ນ ຫົດສົງເພິ່ນແລ້ວ ແລ້ວກະມື້ເຊົ້າກະມາແນວນີ້ຫັ້ນເດ້ ແບບ ອັນນີ້ເພິ່ນເມືອຢູ່ດົນເນາະ. ແມ່ນ ເມືອຢູ່ 2 ອາທິດ 2 ອາທິດປາຍ. ສຽງເຂົາເຈົ້າເຮັດອັນເຮືອນເດີພີ່ນ້ອງ ສຽງປັງປັງປັງ ຊ່າງ ສຽງຊ່າງທຳເຫຼັກ. ນີ້ທຸກຄົນ ສະເອີນລ້າງແລ້ວແລ້ວ ອັນນີ້ເປັນນ້ຳທີສອງພີ່ນ້ອງ ເພິ່ນກະຄາວເຫັນອ່ອນໆຢູ່ ລ້າງແລ້ວ ແລ້ວກະຊິເອົາມາຕົ້ມ. ໝໍ້ນີ້ມັນນ້ອຍຫຼືມັນໃຫຍ່ພີ່ນ້ອງ? ໝໍ້ນ້ອຍ ພໍດີກັບມັນຫັ້ນແຫຼະ. ກິນສອງຄົນ ກິນສອງຄົນ. ກິນໃນສວນສາລິນນຳ ແລ້ວເພິ່ນຍາກ ເພິ່ນຍາກ ເຂົາອາຍເພິ່ນມາຊຸມກິນປາ ແລ້ວກະເພິ່ນບໍ່ໄດ້ຂຶ້ນມາ. ຄັນແມ່ນສາລິນມານີ້ ລາວກິນອັນເບິດຜູ້ດຽວແລ້ວ. ແມ່ນ. ສະເອີນກັບສາວຍິງບໍ່ທັນກັນດອກ ວ່າຊະ ຢອກກັນເດີທຸກຄົນ. ນີ້ທຸກຄົນ ສະເອີນເພິ່ນກຳລັງຊິຖາງໝໍ້ ໄຟກະລຸກວາບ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 . ໄຟ ຂ້າງປາໄວ້ນີ້ທຸກຄົນ ຂ້າງປານີ້ກະຊິອອກໄປຢູ່ນອກ ເພິ່ນຊິມອນເບິດແລ້ວ. ແມ່ນ ຊິອອກໄປຢູ່ນອກ ດຽວຊິເຂົ້າມາເບິ່ງອີກເທື່ອໜຶ່ງເນາະພີ່ນ້ອງ. ອັນຕອນນີ້ກໍຍ່າງມາເຮືອນອັນສາວເອີນພີ່ນ້ອງ ສາວຍິງເພິ່ນຊວນໄປ ພາກັນໄປຫຍິບສິ້ນເນາະ. ແມ່ນ ຊິພາກັນໄປຫຍິບສິ້ນຕົ້ມມັນປາມ້ຽນ ແບບວ່າໄປຫຍິບໄປປາໄວ້ ເຂົາເຈົ້າຊິຊື້ ບໍ່ແມ່ນວ່າໄປນັ່ງເຝົ້າເອົາດອກພີ່ນ້ອງ. ແມ່ນ ຈັກໜ່ອຍອັນໝໍ້ມັນຊິໄໝ້. ອັນໄປເບິ່ງກັນວ່າສິ້ນສາວຍິງກັບສິ້ນສາວເອີນໃຜຊິງາມກວ່າກັນ. ແມ່ນ ມາຮອດເຮືອນແລ້ວທຸກຄົນ ມາຮອດໃນເຮືອນແລ້ວ. ອັນຊິອັນເອົາສິ້ນມາເບິ່ງເນາະ ສິ້ນອັນຊື້ຕັ້ງແຕ່ຫຼາຍປີແລ້ວພີ່ນ້ອງ ບໍ່ໄດ້ມີໂອກາດໄປຫຍິບຈັກເທື່ອ ເພາະວ່າບໍ່ມີໝູ່. ກໍເລີຍອັນມື້ນີ້ໄດ້ຖືໂອກາດຊິໄປຫຍິບເນາະ ສາວຍິງເພິ່ນຊວນພີ່ນ້ອງ. ແມ່ນ ນີ້ທຸກຄົນ ອັນນີ້ຄືສິ້ນຂອງສາວເອີນເນາະ. ແມ່ນ ສີເຫຼືອງໆຈັກໜ້ອຍ ສີຜູ້ເຖົ້າບໍ່ຈັກສາວຍິງ. ຂອງຂ້ອຍແຮ່ງເຖົ້າກວ່າເຈົ້າ ລຸ້ນໆຂອງຂ້ອຍ. ຊື້ອັນມາໄດ້ຫຼາຍປີແລ້ວພີ່ນ້ອງ ແບບວ່າມັນບໍ່ມີໂອກາດໄດ້ໄປຫຍິບ ບໍ່ມີໝູ່ຫັ້ນເດ້. ກໍເລີຍມື້ນີ້ກໍໄດ້ຖືໂອກາດຊິເອົາໄປຫຍິບຊະ ສາວຍິງຊວນ. ໄປເບິ່ງຂອງສາວຍິງບັດນີ້ພີ່ນ້ອງ ກັບເມືອເຮືອນສາວຍິງ. ຍ່າງເມືອອັນເອົາສິ້ນສາວເອີນ ແລ້ວກະກັບມາເຮືອນສາວຍິງອີກພີ່ນ້ອງ. ມາເບິ່ງອີກ ບັດນີ້ກໍໝໍ້ອັນໂຄດລວຍໆ ໝໍ້ອັນຕົ້ມມັນສາຄູນະ. ຊິອັນພາກັນເຂົ້າໄປອັນເອົາສິ້ນໄປປະໄວ້ຢູ່ບ້ານອາຈານເນາະ ຄົນຫຍິບນະຢູ່ບ້ານອາຈານ ເອົາມາປະໄວ້ແລ້ວກໍຊິກັບມາເນາະ ປະມານທິດປາຍສອງທິດພຸ້ນລະ ເພິ່ນຈັ່ງຊິຫຍິບໃຫ້ແລ້ວ. ນີ້ທຸກຄົນ ເຂົາຈະໄປຫຍິບສິ້ນ ນີ້ ອັນນີ້ຄືສິ້ນຄົນລະຄືນກັບສາວເອີນພີ່ນ້ອງ. ສາວເອີນເປັນຄົນຫາມາກັບຄູ່ໃຈຄືເກົ່າພີ່ນ້ອງ ຄູ່ໃຈສາວຍິງກັບຄູ່ໃຈສາວເອີນ ຄູ່ໃຈສາວອິນພີ່ນ້ອງ. ແຕ່ອັນສິ້ນຄົນລະຄືນກໍເລີຍຊິໄປຫຍິບ ຫຍິບທີ່ບ້ານອາຈານ ທາງແວ່ ແມ່ນ ໄປຫຍິບທາງແວ່ບ້ານອາຈານເນາະທຸກຄົນ. ລືມກັນໜ້ອຍໜຶ່ງ 34 ກໍມີແຕ່ 38. ຈະເອົາພື້ນອັນໃດບໍ່? ບໍ່ໄດ້ມີຕີນເນາະ. 40 ມັນມີຕີນ. 40 ພັນກີບ. ປ້າຍທາງໃດ? ປ້າຍທາງຂວາ. ຂ້າງດຽວກັນ ຂ້າງດຽວກັນ. ຈົດໆໄວ້ເນາະ ຢ້ານລືມພີ່ນ້ອງ ຫຼາຍຄົນເດ້. ປະມານວັນທິດແລ້ວ ເພິ່ນວ່າ ບໍ່ແມ່ນອັນຜູ້ເຈົ້າຫຍິບນະວ່າຈັກຊິແລ້ວບໍ່ແລ້ວ ຫາກຜູ້ເອົາມາຫຍິບນະ ຢາກໃຫ້ແລ້ວວັນທິດ. ຕົວໃດ? ສີທອງນີ້ຂອງສາວເອີນ ສີມົນນີ້ຂອງເຮົາ. ຈື່ເດີ ເຂົາຢ້ານ ເພິ່ນຕົວນີ້ເພິ່ນຕັດສາຍກັນຊະເວັນ ປ່ຽນສີກັນເລີຍ. ມາປະໄວ້ແລ້ວກໍເມືອພີ່ນ້ອງ ໃຫ້ເພິ່ນຫຍິບໄວ້ໃຫ້ ຫຼາຍຜືນພີ່ນ້ອງ ເຮົາມາຫຍິບກັນ ຄົນໃນບ້ານນີ້ລະ ບ້ານໃກ້ກັນ ບ້ານອາຈານ ບໍ່ແມ່ນບ້ານ ອັນນີ້ນະ ໝູ່ອາຈານນ້ອຍເນາະ ເພາະວ່າທາງແວ່ເຂົ້າບ້ານອາຈານໃຫຍ່. ເມືອເບິ່ງໝໍ້ມັນບັດນີ້ ຕົ້ມອັນມັນສາຄູປາມ້ຽນ ແລ້ວພາກັນມາ. ນີ້ພີ່ນ້ອງ ຫຼັງຈາກທີ່ມາອັນ ແຕ່ເອົາສິ້ນໄປປະໄວ້ໃຫ້ເຂົາເຈົ້າຫຍິບໃຫ້ເນາະ ປາດນ້ຳໃນໝໍ້ເກືອບບົກ. ເອົາມາກິນຊະຍິງບັດນີ້. ນີ້ຕົ້ມສຸກແລ້ວກະມາຈັດໃສ່ຖ້ວຍໄປກິນເນາະບັດນີ້ ວ່າຫຼູຫຼາຂະໜາດຈັດໃສ່ຖ້ວຍ. ເປັນຖ້ວຍໜຶ່ງເນາະ ກິນສອງຄົນ ກິນສອງຄົນ. ເດີພີ່ນ້ອງ ເປັນມັນສາຄູ ນີ້ຫົວບັກໃຫຍ່ ເພິ່ນມັກຂອງໃຫຍ່ ກິນມັນອັນນີ້ນະລຳບາກໜ້ອຍໜຶ່ງ ມັນເປັນໃຍໆ ຢູ່ນີ້ເນາະ ມັນເປັນເສັ້ນໆ ແຕ່ມັນຄາແຂບ ຄ້າຍໆ ລົດຊາດຂອງເພິ່ນກໍມັນຊິມັນໆ ຫອມໆ ພີ່ນ້ອງ. ປີລະເທື່ອ ໄດ້ກິນປີລະເທື່ອ ເພາະວ່າມັນຊິເປັນຫົວຍາມແລ້ງທີ່ມັນມາຄົນກິນ. ມັນກໍຍິ່ງຄົນກິນຫົວໃຫຍ່ແລ້ວ ຢາກກິນບໍ່ເບິດນະ ຊື້ມາເບິດແລ້ວບໍ່ກິນ.